ກ້າວສູ່ວັນເລືອກຕັ້ງ 22 ກຸມພາ ປີ 2026 ເມືອງປະທຸມພອນຕ້ອນຮັບຜູ້ສະໝັກ ສສຊ ແລະ ສສຂ. ໃນວັນທີ 16 ກຸມພາ ປີ 2026 ນີ້, ບັນດາຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ສສຊ ຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 10 ທ່ານ, ຍິງສາມທ່ານ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງ ສສຂ ຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ລົງພົບປະ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ສະໂມສອນຂອງເມືອງປະທຸມພອນ ແຂວງຈຳປາສັກ. ພິທີດັ່ງກ່າວມີທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມຄະນະ ເປັນຫົວໜ້ານຳພາ, ໂດຍມີທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ບັນດາທ່ານຄະນະນຳຂອງເມືອງ, ເລຂາຄະນະພັກ, ທ່ານກຸ່ມ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ເຂົ້າຮ່ວມຕ້ອນຮັບຢ່າງພ້ອມພຽງ. ໃນການພົບປະຄັ້ງນີ້, ບັນດາຜູ້ສະໝັກ ສສຊ ແລະ ສສຂ ໄດ້ຜັດປ່ຽນກັນຂຶ້ນນຳສະເໜີຊື່, ປະຫວັດການເຄື່ອນໄຫວ, ພ້ອມທັງວິໄສທັດ ແລະ ຈຸດປະສົງໃນການລົງສະໝັກ ເພື່ອໃຫ້ບັນດາຜູ້ມີສິດເລືອກຕັ້ງໄດ້ຮັບຮູ້ຂໍ້ມູນຢ່າງຮອບດ້ານ ກ່ອນການຕັດສິນໃຈປ່ອນບັດເລືອກຕັ້ງເອົາ. ພ້ອມກັນນີ້, ຄະນະຊີ້ນຳຂັ້ນແຂວງຍັງໄດ້ຕາງໜ້ານຳສະເໜີປະຫວັດຂອງຜູ້ສະໝັກບາງທ່ານ ທີ່ໄດ້ແບ່ງກຸ່ມລົງເຄື່ອນໄຫວຢູ່ຈຸດອື່ນໆ ເພື່ອຮັບປະກັນໃຫ້ຜູ້ມີສິດເລືອກຕັ້ງໄດ້ເຂົ້າເຖິງຂໍ້ມູນຢ່າງທົ່ວເຖິງ. ໃນໂອກາດນີ້, ບັນດາຜູ້ສະໝັກໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງພາກັນໄປໃຊ້ສິດຂອງຕົນໃນວັນທີ 22 ກຸມພາ ປີ 2026 ທີ່ຈະມາເຖິງນີ້ ໃຫ້ກາຍເປັນວັນສຳຄັນຂອງຊາດ ເພື່ອຮ່ວມກັນເລືອກເອົາຜູ້ແທນທີ່ມີຄຸນນະພາບ, ມີຄວາມຮູ້ຄວາມສາມາດ ແລະ ມີວິໄສທັດກວ້າງໄກ ເພື່ອຮັບໃຊ້ ແລະ ປົກປ້ອງຜົນປະໂຫຍດອັນສູງສຸດຂອງປະຊາຊົນບັນດາເຜົ່າ. ສະໜັບສະໜູນໂດຍ ສະໝຸນໄພມັດໃຈຜົວ ດື່ມດີມີແຕ່ຄົນທັກ ສູດຟິດກະຊັບ ຊ່ວຍໃຫ້ນ້ອງສາວສະອາດ ຟື້ນຟູຄວາມໝັ້ນໃຈໃຫ້ແກ່ຜູ້ຍິງ ຊີວິດຄູ່ມີຄວາມສຸກ ໂທ 020-591-63084. ຮ້ານຄຳແດງໂມບາຍ ຮ້ານໂທລະສັບມືຖືຄົບວົງຈອນ ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ ໂທ 020-979-76663. ບໍລິສັດລາໂກ ການເງິນມີບັນຫາ ປຶກສາໄດ້ຟຣີ 020-983-28398.